ບາຍດີທ່ານຜູ້ຊົມທຸກໆທ່ານ, ພົບກັບຈັນສຸດາພາແຊບ. ມື້ນີ້ພາມາປຸງແຕ່ງອາຫານແບບກິນຫຼິ້ນບໍ່ເນາະ, ອັນນັ້ນກໍຄືເມນູທອດເອັນໄກ່ນັ້ນເອງ, ເອັນໄກ່ກອບໆກັບກະທຽມຫອມໆນັ້ນເອງເນາະ. ສ່ວນວ່າຈະມີຂັ້ນຕອນ ແລະ ວິທີການປຸງແຕ່ງແນວໃດແດ່ນັ້ນ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ແລ້ວໆເນາະ ກັບເມນູທອດເອັນໄກ່ໄວ້ກິນກັບແກ້ມບໍ່ເນາະ, ເໝາະສຳລັບທຸກທ່ານທີ່ວ່າຢາກເຮັດຢູ່ທາງບ້ານ ລອງເຮັດເບິ່ງງ່າຍໆນັ້ນເອງ. ຮູ້ສຶກວ່າແບບຊຸບແປ້ງບໍ່ເນາະ ຫອມເມັດງາບໍ່ເນາະ ຮ້ອນໆເລີຍ ໄດ້ກິ່ນຫອມເນາະ. ຈ້ຳເປັນທາງຊອດໝາກເລັ່ນບໍ່ ຫຼືວ່າໃຜຢາກເຮັດແຈ່ວສົ້ມກໍແລ້ວແຕ່ເນາະ. ຄັກຫຼາຍ. ຂໍຂອບໃຈທ່ານຜູ້ຊົມທຸກໆທ່ານ ໄດ້ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ສຳລັບທ່ານໃດທີ່ວ່າຢາກຮຽນຮູ້ວິທີການປຸງແຕ່ງອາຫານແບບງ່າຍໆ ສະດວກສະບາຍ ກໍສາມາດເຂົ້າເບິ່ງຍ້ອນຫຼັງໄດ້ ບໍ່ວ່າຈະເປັນທາງເຟສບຸກ ຢູທູບ ພິມຄຳວ່າ ມາລິມາທີວີ ຢ່າລືມເຂົ້າໄປເບິ່ງໄປຊົມກັນເດີ້.